ສະບາຍດີ, ຂ້າພະເຈົ້າ ບຸນທະວີ ສີປະສົງ ນັກກິລານ້ຳທາຢູໄນເຕັດເຈົ້າ. ດີ ຖືວ່າຫຼາຍຄົນນີ້ຄຸ້ນໜ້າຄຸ້ນຕາເນາະ, ຊຸບເປີສະຕາຂອງລາວກໍວ່າໄດ້. ອັນນັ້ນຢາກໃຫ້ເລົ່າເຖິງປະສົບການໃນການຫຼິ້ນເຕະບານອາຊີບຂອງເຮົານີ້ວ່າ ເຄີຍຢູ່ໃນສະໂມສອນໃດແດ່ ແລ້ວກໍເຄີຍຕິດທີມຊາດລຸ້ນໃດແດ່? ສ່ວນໂຕຂ້າພະເຈົ້າເນາະ ເຄີຍຫຼິ້ນແຕ່ກີ້ເນາະ ກໍບໍ່ແມ່ນລາວລີກເທື່ອ ເປັນໄຊກໍເນາະ, ເຮົາຫຼິ້ນໄຊກໍໃຫ້ນະຄອນຫຼວງ. ແລ້ວຫຼັງຈາກນັ້ນ 2013 ຂຶ້ນມາ ແລ້ວເຮົາໄດ້ມາຫຼິ້ນໃຫ້ກັບ ເປັນລາວລີກແລ້ວເນາະ, ລາວລີກ 1 ທຳອິດ ແລ້ວແມ່ນເຮົາຫຼິ້ນໃຫ້ກັບສະໂມສອນຮອງແອງອັດຕະປື. ເຮົາກໍເຄີຍໄດ້ທີໜຶ່ງ ຊຸດແຊມເນາະຕອນນັ້ນເນາະ. ແມ່ນລະ ທັງຊຸດແຊມແດ່ ແລ້ວກໍໄດ້ທີສອງແດ່, ແລ້ວກໍຫຼັງຈາກນັ້ນກໍຍ້າຍມາໃຫ້ເຕະໃຫ້ກັບໂຕຕ້າເນາະ, ປີນັ້ນກໍໄດ້ແຊມຄືກັນ. ແຊມອີກ. ແມ່ນລະ ແລ້ວກໍມາຮ່ວມທີມມາສເຕີເຊເວັນ ມາສເຕີເຊເວັນ ແລ້ວກໍກັບໄປຊ່ວຍ ເຮົາກໍໄປຊ່ວຍເອສລາປີໜຶ່ງ ແລ້ວກັບມາມາສເຕີເຊເວັນຄືນ. ມາປີນີ້ລະເລີຍຊ້ຳເນາະ, ກໍຖືວ່າໃກ້ລະ ໃກ້ຊິເບິດສັງຂານແລ້ວ ຊິວ່າກັນເນາະ, ອາຍຸກໍເລີ່ມຫຼາຍຂຶ້ນແລ້ວ ກໍເລີຍມາຮ່ວມທີມນ້ຳທາຢູໄນເຕັດເຈົ້າ. ຖືວ່າລ່າແຊມຢູ່ໃນລາວລີກນີ້ສອງຄັ້ງເນາະ. ແມ່ນໆ ສອງຄັ້ງ. ແຕ່ວ່າປະສົບການຈາກກັບຫຼາຍທີມເນາະ. ໂດຍ. ບັດທີມຊາດເດ້ ປະສົບການກັບ ທີມຊາດເນາະ ກໍເຄີຍຕິດຢູ່ 19 ນະ ແລ້ວກໍຊີເກມ ແລ້ວກໍຊຸດໃຫຍ່ ຊີເກມ 2015 ກັບ 2017 ເນາະ ໄປກັບສຸອາພອນແດ່ ກັບແກ້ວເມືອງເພັດແດ່. ແຕ່ລຸ້ນນັ້ນແມ່ນລຸ້ນທີ່ວ່າກຳລັງທັອບແນ່ນອນ ກຳລັງຮິດ. ໂດຍ. ຢາກໃຫ້ຝາກເຖິງແຟນບານກັບທາງຫຼວງນ້ຳທາເຮົາ ແລ້ວກໍທາງສາລະວັນທີ່ຈະມາ ເປັນວ່າໃຫ້ກຳລັງໃຈໃນການແຂ່ງຂັນມື້ອື່ນ. ໂດຍ ກໍຝາກແຟນບານເນາະ ທັງສອງທີມເນາະ ຖືວ່າເຂົ້າມາຊົມມາເຊຍໃນສະໜາມໃຫ້ມັນຫຼາຍຟົດຟື້ນເນາະ, ເພາະວ່າກິລາບານເຕະເນາະ ມີສີສັນຍ້ອນກອງເຊຍເນາະ, ຖືວ່າມີສີສັນໃນໃຫ້ກຳລັງໃຈນັກກິລາ, ນັກກິລາໄດ້ຍິນສຽງກອງເຊຍເນາະ ເພິ່ນກໍຈະມີກຳລັງໃຈຮຶດແລ່ນເນາະ ເວົ້າຕົງໆໄດ້ແຫຼະເນາະ. ຝາກແຟນບານເນາະ ບໍ່ວ່າຈະເປັນທາງໄລຟ໌ສົດແດ່ ທາງເຟສບຸກກໍດີ ຢູທູບກໍດີ ມາສະໜາມແຮ່ງດີເນາະ, ຝາກຫຼາຍໆເນາະ ຂອບໃຈ.